ຊຶ່ງມື້ນີ້ເປັນຫົວຂໍ້ທີສາມທີ່ເຮົາຈະມາສຶກສານຳກັນ ກ່ຽວຂ້ອງກັບການພົ້ນຈາກການສາບແຊ່ງ. ເຮົາພົ້ນຈາກບາບກຳແລ້ວ ແລະ ເຮົາພົ້ນຈາກການສາບແຊ່ງແນວໃດ? ເປັນຫຍັງການພົ້ນຈາກການສາບແຊ່ງຈຶ່ງເປັນເລື່ອງໜຶ່ງທີ່ຄຣິສຕຽນຄວນສຶກສາໃຫ້ເຂົ້າໃຈ ເພື່ອເຮົານັ້ນໝັ້ນໃຈໃນການດຳເນີນຊີວິດກັບພະອົງ ວ່າເຮົານັ້ນເປັນຜູ້ທີ່ໄດ້ຮັບພະພອນ? ຂໍພີ່ນ້ອງໄດ້ເປີດນຳກັນຢູ່ໃນພະຄຳຂອງພະເຈົ້າ ຢູ່ໃນກາລາເຕຍບົດທີ 3 ຂໍ້ທີ 13 14. ພະຄຣິດໄດ້ຊົງໄຖ່ພວກເຮົາໃຫ້ພົ້ນຈາກການສາບແຊ່ງຂອງກົດບັນຍັດ ໂດຍການທີ່ພະອົງໄດ້ຊົງຍອມຖືກສາບແຊ່ງແທນພວກເຮົາ. ເພາະພະຄຳພີໄດ້ຂຽນໄວ້ວ່າ, ທຸກຄົນທີ່ຖືກແຂນໄວ້ທີ່ຕົ້ນໄມ້ກໍຖືກສາບແຊ່ງແລ້ວ, ເພື່ອພະພອນທາງອັບຣາຮາມຈະໄດ້ມາເຖິງບັນດາຄົນຕ່າງຊາດ ໂດຍທາງພະເຢຊູຄຣິດເຈົ້າ, ເພື່ອພວກເຮົາຈະໄດ້ຮັບພະວິນຍານຕາມພະສັນຍາໂດຍທາງຄວາມເຊື່ອ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງ. ພະເຢຊູຄຣິດເຈົ້າ, ພວກລູກຕ້ອງການຈະເຂົ້າໃຈຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳພວກຂ້ານ້ອຍທັງຫຼາຍ ຈະໄດ້ເຂົ້າໃຈຢ່າງຖືກຕ້ອງຕາມພະປະສົງຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ພີ່ນ້ອງ, ເຮົາໄດ້ເຫັນວ່າພະຄຳຂອງພະເຈົ້ານັ້ນ, ພີ່ນ້ອງ, ໄດ້ບອກເຮົາຢ່າງຊັດເຈນວ່າເຮົາທັງຫຼາຍນັ້ນພົ້ນຈາກການສາບແຊ່ງປ້ອຍດ່າແລ້ວ. ການສາບແຊ່ງນີ້ຢາກເວົ້າຢູ່ ມີຢູ່ສອງຢ່າງ, ພີ່ນ້ອງ, ທີ່ເຮົາຊິເວົ້ານຳກັນມື້ນີ້, ທີ່ເຮົາຈະມາສຶກສານຳກັນ. ພະຄຳພີບອກວ່າ ອັນທີໜຶ່ງນີ້ ເຮົາພົ້ນຈາກການສາບແຊ່ງຂອງກົດບັນຍັດ. ເມື່ອມະນຸດໄດ້ຕົກໃນບາບນັ້ນ, ກໍມີກົດບັນຍັດຕ່າງໆ ທີ່ເຮົາຈະຕ້ອງໄດ້ປະຕິບັດໃນສະໄໝພະຄຳພີເດີມ. ຂ້ານ້ອຍບໍ່ໄດ້ບອກວ່າພະຄຳພີເດີມຖືກຍົກເລີກ, ພີ່ນ້ອງ, ພຽງແຕ່ວ່າກົດບາງຢ່າງ, ກົດບັນຍັດບາງປະການນັ້ນຖືກຍົກເລີກໂດຍຜ່ານທາງອົງພະເຢຊູຄຣິດເຈົ້າ. ສະນັ້ນ ພະເຢຊູຄຣິດເຈົ້າກໍໄດ້ກ່າວໄວ້ເອງວ່າ ພະອົງນັ້ນມາເພື່ອເຮັດໃຫ້ກົດບັນຍັດນັ້ນສົມບູນ. ກ່ອນມາຫາພະເຢຊູຄຣິດເຈົ້າ, ບາງເທື່ອກິນນັ້ນກິນນີ້ກໍບໍ່ໄດ້, ແມ່ນບໍ່ພີ່ນ້ອງ? ເຊັ່ນວ່າສັດບາງຊະນິດກິນບໍ່ໄດ້, ສັດຕາຍຮັດຄໍກິນບໍ່ໄດ້, ຫຼືເດີນທາງໃນວັນຊະບາໂຕໄກເກີນທີ່ກົດບັນຍັດໄດ້ກຳນົດກໍໄປບໍ່ໄດ້. ແລະ ຍັງມີລະບຽບອື່ນໆອີກຫຼາຍຢ່າງທີ່ເຮັດໃຫ້ຫຍຸ້ງເຫຍິງໃນການດຳເນີນຊີວິດ ແລະ ມະນຸດເຮົານັ້ນບໍ່ສາມາດທີ່ຈະເຮັດຕາມກົດບັນຍັດໄດ້ທຸກປະການ. ສະນັ້ນ ພະເຢຊູຄຣິດເຈົ້າໄດ້ສະເດັດລົງມານີ້, ພະອົງໄດ້ແກ້ໄຂບັນຫາດັ່ງກ່າວນີ້ດ້ວຍເຊັ່ນດຽວກັນ. ທຸກຢ່າງໄດ້ສົມບູນແບບໂດຍທາງພະເຢຊູ. ເພາະສະນັ້ນ ລະບົບຕ່າງໆ, ລະບົບທີ່ມັນເຮັດໃຫ້ມະນຸດເຮົາບໍ່ສາມາດດຳເນີນຊີວິດໄດ້ ຫຼື ເຊື່ອຟັງນັ້ນ, ພະອົງໄດ້ຮັບແທນເຮົາ. ການສາບແຊ່ງນັ້ນເຮັດໃຫ້ມະນຸດກໍມີບັນຫາ. ເຮົາເບິ່ງໃນພະຄຳຂອງພະເຈົ້າໃນສະໄໝຄຳພີເດີມ, ຫຼັງຈາກມະນຸດໄດ້ຕົກໃນບາບໃນພະຄຳປະຖົມມະການ, ພະເຈົ້າກໍບອກວ່າມະນຸດນັ້ນຈະຕ້ອງ, ຜູ້ຊາຍຈະຕ້ອງທຳງານໜັກຈົນເຫື່ອໄຫຼອາບໜ້າ ຈັ່ງຊິໄດ້ກິນ. ສ່ວນຜູ້ຍິງນັ້ນຈະເກີດລູກດ້ວຍຄວາມເຈັບປວດ, ແຕ່ຈະຍັງຢາກໄດ້ສາມີມາເປັນຄູ່ຄອງ. ແລະ ຍັງມີການສາບແຊ່ງອື່ນໆທີ່ຕົກທອດມາສູ່ລຸ້ນລູກລຸ້ນຫຼານ. ພະເຢຊູຄຣິດເຈົ້າມານັ້ນ ພະອົງໄດ້ຮັບແທນ ພີ່ນ້ອງທີ່ຮັກທັງຫຼາຍ. ຂອບຄຸນພະເຈົ້າ. ພະເຢຊູຄຣິດເຈົ້າມາ ພະອົງເຮັດໃຫ້ແກ້ໄຂລະບົບ ໂດຍພະເຢຊູຄຣິດເຈົ້າໄດ້ຮັບແທນ. ໝາຍຄວາມວ່າການສາບແຊ່ງຕ່າງໆໄດ້ມາຕົກໃສ່ພະເຢຊູ. ພະຄຳຂອງພະເຈົ້າບອກວ່າ ຜູ້ໃດຖືກແຂນທີ່ຕົ້ນໄມ້ນັ້ນ ກໍຖືກສາບແຊ່ງແລ້ວ. ໝາຍຄວາມວ່າພະເຢຊູຄຣິດເຈົ້າໄດ້ໄປທີ່ໄມ້ກາງແຂນນັ້ນ, ພະອົງໄດ້ຮັບແທນເຮົາທຸກຢ່າງ. ຂອບຄຸນພະເຈົ້າ ພີ່ນ້ອງ. ໝາຍຄວາມວ່າຫຍັງ? ການສາບແຊ່ງຈາກລະບົບກົດບັນຍັດ ພະເຢຊູກໍຮັບແທນເຮົາ. ເຮັດໃຫ້ເຮົາຫຍັງ ພີ່ນ້ອງ? ເຈັບໄຂ້ປ່ວຍໂຊ, ມີບັນຫາຕ່າງໆ, ການສາບແຊ່ງ, ທຸກຍາກຂາດເຂີນ, ເຮັດໃຫ້ເຮົານັ້ນບໍ່ສາມາດທີ່ຈະດຳເນີນຊີວິດໄດ້ຢ່າງມີສັນຕິສຸກ. ສະນັ້ນ ພະເຢຊູນັ້ນໄດ້ແກ້ໄຂບັນຫາດັ່ງນັ້ນ. ເຮົາສາມາດກິນຫຍັງໄດ້, ພະເຈົ້າກໍໄດ້ບອກແລ້ວໃນພະຄຳຂອງພະເຈົ້າ. ທຸກສິ່ງເຮັດໄດ້, ບໍ່ຫ້າມ, ແຕ່ວ່າສິ່ງນັ້ນຕ້ອງຖວາຍກຽດແກ່ພະເຈົ້າ. ຖ້າອັນໃດບໍ່ຖວາຍກຽດແກ່ພະເຈົ້າ, ອັນໃດຂັດຕໍ່ພະຄຳຂອງພະເຈົ້າ, ເຮົາກໍບໍ່ເຮັດ. ອັນນັ້ນແມ່ນການສາບແຊ່ງຈາກກົດບັນຍັດ. ບັດນີ້ການສາບແຊ່ງຈາກມະນຸດເດ້, ພະເຢຊູເຈົ້ານີ້ແກ້ໄຂຄືກັນ ພີ່ນ້ອງ. ການສາບແຊ່ງຈາກມະນຸດນີ້ ເຊັ່ນບັນດາທ່ານພີ່ນ້ອງກໍຊິເຄີຍໄດ້ຍິນເນາະ, ກ່ຽວກັບເລື່ອງຫຍັງ? ເລື່ອງກິນນ້ຳສາບານ. ນ້ຳສາບານນີ້ບໍ່ໄດ້ແມ່ນຫຍັງເດ້ ແມ່ນມະນຸດນີ້ເຂົາມາປ້ອຍດ່າສາບແຊ່ງ ເຜົາເຫຼັກແດງໆ ຫຼືມີດຄົມໆ ສາບແຊ່ງໃຫ້ເປັນນັ້ນເປັນນີ້ໃຫ້ກິນ ແລະ ສຸດທ້າຍພະຍາດໂລຄາເກີດຂຶ້ນເນາະ ພະຍາດທ້ອງໄຂ່ເປັນນັ້ນເປັນນີ້. ເປັນຫຍັງ? ຄຳເວົ້າຂອງຄົນທີ່ສັກສິດ ຄຳເວົ້າຂອງຄົນທີ່ມີອຳນາດ. ແຕ່ວ່າຄັນເຮົາໃຊ້ແນວບໍ່ຖືກ ມັນກໍມີອຳນາດໃນສິ່ງທີ່ບໍ່ຖືກ. ແຕ່ພະເຈົ້າ ເມື່ອເຮົາເຊື່ອພະເຢຊູຄຣິດເຈົ້າ ເຮົາຕ້ອງໃຊ້ຄຳເວົ້າເຮົານີ້ໃຫ້ເສີມສ້າງ ໃຫ້ມີອຳນາດໃນທາງບວກ ໃຊ້ອວຍພອນ ບໍ່ແມ່ນໃຊ້ສາບແຊ່ງ. ສະນັ້ນ ພະເຢຊູຄຣິດເຈົ້າໄດ້ສອນເຮົາໄວ້ວ່າ ເຮົາອວຍພອນແມ້ກະທັ່ງຄົນທີ່ບໍ່ຫວັງດີກັບເຮົາ. ເພາະພະອົງຮູ້ຫຼັກການ ພະອົງຮູ້ດີ ພະເຈົ້າເປັນຜູ້ສ້າງເຮົາ. ພະເຈົ້າສ້າງໂລກນີ້ ພະເຈົ້າກໍກ່າວຖ້ອຍຄຳຂອງພະອົງ. ສະນັ້ນ ພະເຈົ້າໃຫ້ອຳນາດກັບປາກຂອງເຮົາ ກັບນ້ຳສຽງຂອງເຮົາ. ເພາະສະນັ້ນ ພີ່ນ້ອງ ການສາບແຊ່ງທີ່ຄົນມາສາບແຊ່ງ ເມື່ອເຮົາມາເປັນຄຣິສຕຽນ ການສາບແຊ່ງນັ້ນຈະບໍ່ຕົກໃສ່ເຮົາ. ພະເຢຊູຄຣິດເຈົ້າຈະຮັບແທນ ພະເຈົ້າຈະປົກປ້ອງຄຸ້ມຄອງເຮົາ ບໍ່ໃຫ້ການສາບແຊ່ງແຕ່ອະດີດ ແຕ່ລຸ້ນພໍ່ລຸ້ນແມ່ ຕົກສືບທອດ ມີຄົນເວນກຳເຮົາຕ່າງໆ ມາເຊື່ອພະເຢຊູ ເຮົາອະທິຖານຕັດສຳພັນໄດ້ໃນພະນາມພະເຢຊູ. ຂອບຄຸນພະເຈົ້າ ພີ່ນ້ອງ. ໂດຍທາງພະເຢຊູຄຣິດເຈົ້າ ໂດຍພະຄຳຂອງພະເຈົ້າ ເຮົາອະທິຖານຕັດສຳພັນໄດ້ດ້ວຍຄວາມເຊື່ອ. ພະຄຳພີບອກວ່າທຸກສິ່ງເກີດຂຶ້ນໄດ້ດ້ວຍຄວາມເຊື່ອ. ສະນັ້ນ ເຮົາຈະມີຄວາມເຊື່ອໄດ້ຕໍ່ເມື່ອເຮົາມີຄວາມສຳພັນທີ່ດີກັບພະອົງ ມີການຕິດສະໜິດກັບພະອົງ. ສະນັ້ນ ບັນຫາຕ່າງໆ ບັດນີ້ທີ່ເກີດຂຶ້ນຈາກຜົນຂອງການສາບແຊ່ງ ພະເຢຊູຄຣິດເຈົ້າໄດ້ຮັບແທນເຮົາແລ້ວ. ເພື່ອຫຍັງ? ເພິ່ນວ່າ ເພື່ອເຮົາຈະໄດ້ຮັບພະພອນຂອງອັບຣາຮາມ ພີ່ນ້ອງ ຢູ່ໃນຂໍ້ທີ 14 ພະຄຳຂອງບອກວ່າ ເພື່ອເຮົາຈະໄດ້ຮັບພະພອນຂອງອັບຣາຮາມ. ພະພອນຂອງອັບຣາຮາມນີ້ມີຫຍັງແດ່? ພະພອນຂອງອັບຣາຮາມນີ້ມີຫຼາຍຢ່າງ. ໜຶ່ງ ອັບຣາຮາມມີກຽດຊື່ສຽງ, ມີຊັບສົມບັດເງິນທອງ, ມີອາຫານການກິນ ແລະ ມີສິ່ງອື່ນໆ, ມີຄົນໃຊ້ຄົນສອຍ, ມີງົວ ມີຄວາຍ, ມີສັດສາວາສິ່ງ. ຄັນວ່າປັດຈຸບັນນີ້ໃນເມືອງໃນນາກໍຊິເປັນຫຍັງ? ມີບໍລິສັດ, ມີເງິນມີທອງ. ອວຍພອນໝາຍຄວາມວ່າໃຫ້ຈະເລີນດີໃນທຸກສິ່ງ. ພະພອນຂອງອັບຣາຮາມຈະເປັນຂອງທ່ານທັງຫຼາຍ. ແຕ່ຕ້ອງດ້ວຍຄວາມເຊື່ອເນາະ, ເຊື່ອວ່າພະສັນຍາຂອງພະເຈົ້າເປັນຈິງທຸກຢ່າງ, ຖ້ອຍຄຳຂອງພະເຈົ້າເປັນຈິງ. ແລ້ວຫຼາຍກວ່ານັ້ນ ເພິ່ນວ່າ ເພື່ອຄົນທັງຊາດນີ້ຈະໄດ້ຮັບພະພອນຂອງອັບຣາຮາມນັ້ນ ໂດຍທາງພະເຢຊູຄຣິດເຈົ້າ. ສະແດງວ່າພະເຢຊູຄຣິດເຈົ້ານັ້ນມາໃນໂລກນີ້ ມີຄວາມໝາຍສຳຄັນສຳລັບໂລກນີ້. ມີຄວາມໝາຍສຳຄັນສຳລັບຄຣິສຕຽນທັງຫຼາຍ. ສະນັ້ນ ຂໍໜູນໃຈເຮົາທັງຫຼາຍ ພີ່ນ້ອງ ວ່າເຮົານັ້ນພົ້ນຈາກການສາບແຊ່ງແລ້ວ. ຫຼາຍຕໍ່ຫຼາຍຄັ້ງ ບາງເທື່ອເຮົາມາເຊື່ອພະເຢຊູ ປະສົບການດັ້ງເດີມເຮົາ ພີ່ນ້ອງ ແຕ່ພໍ່ແຕ່ແມ່ເຮົາ ຫຼືວ່າມີຄົນມາສາບແຊ່ງເຮົາ ລາງເທື່ອເຮົາກໍຢ້ານ. ພະເຢຊູບອກວ່າພະອົງຈະຮັບແທນ, ພະອົງຊິປ້ອງກັນເຮົາ. ແລ້ວພະຄຳຂອງພະເຈົ້າວ່າ ເພື່ອເຮົາທັງຫຼາຍຈະໄດ້ຮັບພະວິນຍານຕາມພະສັນຍາໂດຍທາງຄວາມເຊື່ອເຊັ່ນດຽວກັນ. ໝາຍຄວາມວ່າທຸກຄົນທີ່ເຊື່ອໃນອົງພະເຢຊູຄຣິດເຈົ້າມີພະວິນຍານຢູ່ໃນຊີວິດແລ້ວ. ພະຄຳຂອງພະເຈົ້າວ່າພະອົງປະທັບຕາໝາຍໄວ້ແລ້ວ. ຫຼາຍຕໍ່ຫຼາຍຄັ້ງ ບາງເທື່ອຄຣິສຕຽນເຮົາວ່າ ເຊື່ອພະເຢຊູມາດົນ ເຈົ້າໄດ້ຮັບພະວິນຍານແລ້ວບໍ່? ເຮົາມີພະວິນຍານຕັ້ງແຕ່ມື້ເຮົາເຊື່ອພະເຢຊູຄຣິດເຈົ້າ. ແຕ່ລະດັບທີສອງນັ້ນ ຂ້າພະເຈົ້າຈະສອນລົງອີກໃນຕອນຕໍ່ໄປ ພີ່ນ້ອງ, ກ່ຽວຂ້ອງກັບເລື່ອງການບັບຕິສະມາໂດຍພະວິນຍານບໍ, ການນຳໂດຍພະວິນຍານ. ແຕ່ຄຣິສຕຽນທຸກຄົນນີ້ໂດຍພື້ນຖານມີພະວິນຍານແລ້ວ ນັບແຕ່ມື້ເຮົາເຊື່ອເນາະ. ເຮົາກັບໃຈໃໝ່ກັບພະວິນຍານໃຫ້ເຮົາກັບໃຈ. ເຮົາບັງເກີດໃໝ່ ປະທັບຕາໝາຍໄວ້ເນາະ. ສະນັ້ນຂໍໃຫ້ເຮົາຊັດເຈນ ພີ່ນ້ອງ. ດັ່ງນັ້ນ ພີ່ນ້ອງ ຢາກຂໍໜູນໃຈພີ່ນ້ອງ ແລະ ຂ້ານ້ອຍເຊັ່ນດຽວກັນວ່າ ອີກເທື່ອໜຶ່ງ ພີ່ນ້ອງ ເຮົາມາເຊື່ອໃນພະເຢຊູຄຣິດເຈົ້າ, ການສາບແຊ່ງທັງສອງຢ່າງນີ້ ພະເຢຊູຮັບແທນເຮົາແລ້ວ. ໜຶ່ງ ການສາບແຊ່ງມາໂດຍກົດບັນຍັດແຕ່ດັ້ງເດີມ ພະເຢຊູຮັບແທນ. ສອງ ການສາບແຊ່ງຂອງຄົນທີ່ສາບທີ່ແຊ່ງເຮົາ, ບໍ່ໃຫ້ເຮົາຈະເລີນ, ບໍ່ໃຫ້ເຮົາມີບັນຫາ, ພະເຢຊູຮັບແທນເຮົາ. ຖ້າເຮົາເຊື່ອໃນພະອົງຈິງໆ, ຖ້າເຮົາດຳເນີນຊີວິດກັບພະວິນຍານຈິງໆ, ດຳເນີນຊີວິດກັບພະຄຳຂອງພະເຈົ້າຈິງໆ, ສິ່ງຊົ່ວຮ້າຍເຫຼົ່ານັ້ນຈະບໍ່ຕົກຖືກຊີວິດຂອງເຮົາ ແລະ ຄອບຄົວຂອງເຮົາ. ແຕ່ເຮົາຈະເປັນຜູ້ໄດ້ຮັບພະພອນຂອງອັບຣາຮາມ ຄືຈະເລີນ ພີ່ນ້ອງ, ຄືໄດ້ຮັບພະພອນ, ໄປຈັບຫຍັງກະຮຸ່ງເຮືອງຈະເລີນ, ລ້ຽງສັດກະເກີດແມ່ແຜ່ລູກ, ຄ້າຂາຍໄດ້ກຳໄລ, ເຮັດຫຍັງກະປະສົບຄວາມສຳເລັດ. ນັ້ນຄືພະພອນຂອງພະເຈົ້າ. ພະຄຳພີບອກວ່າພະພອນຂອງອັບຣາຮາມຈະເປັນຂອງເຮົາທັງຫຼາຍ. ໃຫ້ເຮົາອະທິຖານນຳກັນ ພີ່ນ້ອງ. ພະເຈົ້າຜູ້ຮູ້ໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກເຮົາໃຫ້ຈື່ຈຳ ແລະ ເຊື່ອຟັງຖ້ອຍຄຳຂອງພະອົງດ້ວຍ ໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.